ສະບາຍດີເນາະ. ມື້ນີ້ອາກາດກໍຄ່ອນຂ້າງວ່າຊິເຢັນດີເນາະ. ຄ່າຢູ່ລາວນີ້ກໍປະມານນັ້ນ 80 ປາຍ. ຕອນເຊົ້າກໍໃນລາວ 60 ດີກຣີ ຕອນແລງກໍໃນລາວ 60 ປາຍເນາະ ຕອນແລງ. ເວົ້າເລື່ອງເປັນດີກຣີຟາເຣນໄຮເດີ. ວ່າຊິໄປຫຼິ້ນສວນຂອງອັນນ້າບ່າວໜຶ່ງເນາະ ລາວອັນຢູ່ເຂດບ້ານນ້ຳກ້ຽງ ເມືອງນາຊາຍທອງ. ລາວເປັນຄົນດຸໝັ່ນເນາະ ລາວອັນມັກເຮັດຮົ້ວເຮັດສວນ ມັກປູກນັ້ນປູກນີ້ ມີສະປາ ແລ້ວກໍມີເປັດມີໄກ່. ກໍວ່າຊິຢາກໄປຫຼິ້ນໆ ໄປຖ່າຍຮູບນີ້ເນາະ ເພາະວ່າມັນເປັນນາເນາະ. ແລ້ວບັດນີ້ລາວອັນນາທົ່ງນັ້ນລະ ຍາມເຮັດນາກໍຍັງເຮັດນາຢູ່ ແຕ່ວ່າເຂົາເຈົ້າເຮັດສວນເຮັດຫຍັງຫຼາຍ ເປັນການສ້າງລາຍໄດ້ ເພາະວ່າມູນມັງຂອງເຂົາເຈົ້າ ເຂົາເຈົ້າບໍ່ເຄີຍຂາຍເນາະ. ເຮົາກໍເລີຍສົນໃຈວ່າ ຄັນວ່າມີດິນມີຫຍັງແລ້ວ ແປວ່າເຮັດຫຍັງກໍໄດ້ເນາະ ຢາກລ້ຽງເປັດລ້ຽງໄກ່ ລ້ຽງສະປູສະປາ ຫຍັງໄດ້ທັງໝົດ. ເອົາ ອັນຕິດຕາມເດີ. ຄົນພວກນີ້ດຸດັນອີ່ຫຼີ ເພາະວ່າລາວມັກແບບທຳມະຊາດບ້ານນາ ມັກປູກມັກຝັງ ເຫັນຫຍັງກໍຈັບມາປູກ. ໂອ້ ເພິ່ນຢູ່ພີ້ ມາຊິ ສວນໝາກສາລີເພິ່ນຕິ. ໂອ້ຍ ມ້ຽນນ້ຳຢູ່ວະນີ້. ແມ່ນລະ. ເອົາ ມັນຊ່ວງນີ້ເຮົາ ມັນແລ້ງແລ້ວ ເຮົາຕ້ອງໄດ້ໃສ່ນ້ຳເດ້. ໂອ້ ອັນປູກອັນນ່າ ປູກຫຼາຍຢ່າງ ປະສົມ ສວນປະສົມນະເຈົ້າ. ສະບາຍດີ. ຈັ່ງວ່າໄປພໍ້ກັນມື້ນັ້ນເນາະ ກໍເລີຍວ່າ ເຈົ້າ ເນາະ ເຈົ້າກໍເລີຍບອກມາຢາມ ຂ້ອຍກໍຢາກມາຢາມແຫຼະເນາະ ໄປເບິ່ງເຄື່ອງປູກຂອງຝັງເພິ່ນ. ປູກ ຊື່ຫຍັງກໍລືມຊະ. ຊື່ນ້ອຍ. ຊື່ນ້ອຍຫວາ? ເຈົ້າ. ເອົາ ສະບາຍດີ. ເຈົ້າ ສະບາຍດີ. ເພິ່ນຊື່ນ້ອຍ ເພິ່ນມັກປູກມັກຝັງ. ເຮົາ ສົນໃຈຄົນມັກເຮັດວຽກເຮັດການວ່າຊັ້ນໄປເນາະ. ເຈົ້າ. ແຕ່ລະມື້ແກງຊິວ່າເຈົ້າກໍໄດ້ ກໍສ່ວນຫຼາຍກໍເຮັດປູກໄປແລ້ວ ຄວາມສະບາຍ. ເລາະເບິ່ງດູສວນເຈົ້າມີຫຍັງແດ່. ໄປ ໃຫ້ພາມາທາງນີ້. ຕອນນີ້ຄືກຳລັງຊິຂຶ້ນມາ. ກຳລັງ ຫາກະເລີ່ມແຕກໃໝ່ນີ້ ເຮົາກຳລັງອອກຍອດ. ເຮົາຕ້ອງໄດ້ໃຫ້ນ້ຳ. ສາລີນີ້ອອກແລ້ວນີ້ນະ. ສາລີອອກແລ້ວຫວາ? ເຈົ້າ. ອັນນີ້ສາລີໜຽວບໍ່? ສາລີ ສາລີໂຕນີ້ແມ່ນສາລີ ມັນບໍ່ແມ່ນສາລີເຂົ້າໜຽວ ມັນຈະເປັນສາລີປະສົມນະ ມັນຈະມີອີກລຸ້ນໜຶ່ງ ລຸ້ນສອງ. ໂອ້ ຄັນໂຕອັນເຂົາຂາຍທົ່ວໄປມັນສາລີເຂົ້າໜຽວ. ສາລີໂຕນີ້ມັນຈະແຊບກວ່າສາລີເຂົ້າໜຽວໜ້ອຍໜຶ່ງ ມັນຈະເປັນ ມີປະມານສອງໝານຫຍັງຫວາ? ສອງ ມັນຈະສອງໝານສ່ວນຫຼາຍ. ເຄີຍເຫັນມາຢູ່ ແຕ່ວ່າ ແມ່ນ ບໍ່ເຄີຍມີສາມ ມີແຕ່ສອງ ຄືກັນບໍ່? ມີແຕ່ວ່າປູກສາລີນີ້ລະ ບັດນີ້ທາງຫວ່າງກາງກໍໃສ່ບັກອຶເນາະ. ເຈົ້າ. ບໍ່ໄດ້ເສຍເລີຍຕົວະຊິນີ້. ກໍແມ່ນ ມັນຈະໄດ້ບັກອຶ ເຮົາເກັບຂາຍງວດໜຶ່ງລະ ດຽວນີ້ງວດສອງກຳລັງຊິອອກມາ. ໂອ້ ນີ້ຊຸດສອງ. ເຈົ້າ ກຳລັງແຕກໜໍ່ ເຈົ້າອັນນ່າ ແລ່ນນ້ຳອັນນີ້ໃຊ້ນ້ຳບາດານຕົວະບໍ່? ບາດານ. ເປັນອັນທໍ່ ເປັນທໍ່ມາ ເປັນ ແລ່ນທໍ່ມາ ແລ້ວເຮົາເປີດເປັນສະປຣິງເກີໂຕຖາດຍາວເລີຍ. ເຈົ້າ. ແລ້ວເຮົາປ່ອຍນ້ຳເຂົ້າເພື່ອວ່າມັນ ໃຫ້ມັນສຸກ ຄວາມເຢັນ ຊຸ່ມຢູ່ຫັ້ນເນາະ. ຊຸ່ມຢູ່ເປັນອາທິດໜຶ່ງ. ບໍ່ໄດ້ຫົດໄປເລີຍຫວາ? ບໍ່ ປ່ອຍນ້ຳໃສ່ແມ່ນໄປເລີຍຫວາ? ປ່ອຍໃຫ້ເຕັມຄອງໃຫ້ມັນອີ່ມພາຍໃນມື້ໜຶ່ງລະ ຫຼັງຈາກນັ້ນເຮົາກໍເປີດຫົດຍອດ ແລ້ວກໍຢຸດ ອາທິດໜຶ່ງຈຶ່ງມາເປີດໃໝ່ ເຮັດຊ້ຳໆກັນແບບນີ້. ຄວາມໝາຍວ່າເຮົາຈະເສຍເວລາມື້ໜຶ່ງສະເພາະສວນໂຕນີ້. ໂອ້ ເຮົາຈະບໍ່ ບໍ່ໄດ້ໃຊ້ເວລາຊິມາຢືນ ບໍ່ ວ່າຊິມາສີດຈັ່ງຊີ້ ເຮົາບໍ່ເຮັດ. ໂອ້ ແລ້ວເທິງໆນີ້ເຮົາຈະປູກຫຍ້າປູກອ້ອຍໃສ່ ປີນີ້ຂ້ອຍລົງ ອັນນີ້ແມ່ນ ອັນນີ້ເທິງໆນີ້ກໍບໍ່ໄດ້ເສຍ ບໍ່ໃຫ້ເປົ່າວ່າງເລີຍຫວາ? ປູກຫຍ້າໃຫ້ເປັນກຳແພງ ບໍ່ໃຫ້ດິນເຮົາເຈື່ອນ ເຮົາຂຶ້ນຄຸມ ແລ້ວເທິງໆເຮົາຈະປູກອ້ອຍ. ບໍ່ໃຫ້ເປົ່າວ່າງ ແລ້ວກໍ ເຈົ້າ ແລ້ວກໍປູກພວກໄມ້ກິນໝາກ ໝາກ ບໍ່ໄປວ່າງເລີຍເນາະ. ໝາກໄຟ ໝາກໄຟ ຕົ້ນດູ່ ຕົ້ນໄມ້ຢືນຕົ້ນນະ ພວກໄມ້ໄລຍະຍາວ ແລ້ວກໍປູກຂ່າ ປູກ ໂອ້ ແລ້ວໂຕນີ້ເຮົາຈະໄຖນີ້ ໂຕນີ້ ໄຖແມ່ນບໍ່? ໄຖແລ້ວເຮົາຈະຈົກຄອງ ຕັດນ້ຳອອກ ແລ້ວເຮົາຈະເຮັດເປັນຄອງໃຫຍ່ ແລ້ວເຮົາຈະຕົກຝົນມາແລ້ວເຮົາຈະໄດ້ກິນປາ. ເຮົາຈະໃສ່ມອງໄດ້ ໂຕນີ້ເດ້. ເຈົ້າ ແຕ່ລະປີປານີ້ເຕັມ. ບ່ອນນີ້ມີປາ? ປາບັກຫຼາຍ ມັນມານຳໄຮ່ນາເດ້ ແລ້ວມັນຈະມີບ່ອນທີ່ຈະເລິກໆ ແລ້ວເຮົາຈະເຮັດອອກ. ແຕ່ວ່າບ້ານໂຕນີ້ເຮົາຊິຫຍັງ? ນາ ນ້ຳຖ້ວມ ເຮັດນາ. ນາ ໝົດຊຸມນີ້ເປັນນາຫວາ? ເປັນນາ ອີກເດືອນ 6 ນີ້ເຮົາຈະເຮັດນາ. ໂອ້ ເຂົ້ານີ້ໄດ້ໄຮ່ລະ 10 ກະສອບ. ມັນກໍຫຼາຍເນາະ. ບໍ່ໃຫ້ວ່າງເລີຍຕົວະຊິນີ້. ແປວ່າໝົດຍາມຝົນປູກ ປູກຝັງ ປູກຝັງ ເຮັດ ເຈົ້າ ນາສາລີ ເຮັດຫຍັງຊີ້ ຕົກຍາມໜ້າຝົນມາ ກໍເຮັດນາ ເຮັດນາ ບໍ່ໃຫ້ເສຍ. ແລ້ວທາງເທິງນີ້ເຮົາຈະລົງໝາກອຶ ເຮົາຈະປູກເອົາໝາກອຶຍອດ ເຮົາຈະໃຫ້ໂຕນີ້ໄດ້ເລີຍ ບໍ່ໃຫ້ຖິ້ມ. ບໍ່ໃຫ້ຖິ້ມເນາະ ເຈົ້າ ບໍ່ໃຫ້ເສຍດິນອີກ. ເຈົ້າ ແລ້ວອ້ອຍນີ້ເຮົາຈະເລີ່ມປູກແລ້ວ ຊ່ວງນີ້ເຮົາຈະເລີ່ມປູກແລ້ວ. ນ້ອຍໆນີ້ອ້ອຍບັດນີ້. ເຈົ້າ ມັນເປັນອ້ອຍເບິດແລ້ວ ດຽວເຮົາຊິລົງຕື່ມອີກ ມັນຍັງຫ່າງຢູ່ ເພາະວ່າເຮົາຄ່ອຍປູກໄປເປັນແຕ່ໄລຍະເດ້ ມັນຈະບໍ່ປ່ອຍໃຫ້ດິນເສຍ. ອັນນີ້ສີດາບໍ່? ເຈົ້າ ເຮົາເລີ່ມລົງສີດານີ້ ລົງໄດ້ 2 ເດືອນລະ. ໂອ້ ເຮົາຊື້ນຳເຂົາມາແລ້ວກໍມາປູກ. ແລ້ວກໍໝາກຍົມເນາະ. ເຈົ້າ ໝາກຍົມ ໝາກກ້ວຍເຕ້ຍ ກ້ວຍນ້ຳ ກ້ວຍຕານີ. ໂອ້ ແລ້ວບັດນີ້ສອງຟາກຂ້າງນີ້ເປັນອ້ອຍໝົດເນາະ. ອ້ອຍກັບຫຍ້າ ເຈົ້າ. ອ້ອຍກັບຫຍ້າ. ເຈົ້າ ຫຍ້ານີ້ເພື່ອໄປເປັນກຳແພງ ບໍ່ໃຫ້ດິນເຮົາຊຸດໂຕ ບໍ່ໃຫ້ດິນເຈື່ອນເນາະ. ເຈົ້າ ເຈົ້າ. ມີຈິນຕະນາການຫຼາຍຕົວະຊັ້ນເຈົ້າ. ຕົວນີ້ກໍແມ່ນປາກນ້ຳນີ້ ເຮົາຈະເຈາະຜ່ານດິນເຂົ້າມາ ນ້ຳ ເຮົາຈະຂຸດຄອງເດ້ ເຮົາລະບາຍນ້ຳຊ່ອຍເຂົາ. ຕົວນີ້ນີ້. ເຈົ້າ ລະປາມັນຈະມານຳຕົວນີ້ ອອກມາດິນເຮົານີ້ ລະເຮົາຈະເຮັດເປັນອ່າງປາໄວ້ນີ້ເລີຍ ລ້ຽງປາໃສ່ນີ້ກໍໄດ້. ປາມັນຊິມາແຕ່ທາງຟາກກຳນັ້ນເນາະ. ເຈົ້າ ຟາກນັ້ນຈະປາຈະຫຼາຍ. ມັນຈະມາ ເຂົ້າມາໃນນີ້ ມັນອອກມາແຕ່ຫ້ວຍຕົວນັ້ນເດ້. ເຂົ້າມານີ້ອີກ. ເຈົ້າ. ລົງໄປນີ້ ລົງໄປ ຂັງຢູ່ນີ້ອີກ. ຂັງຢູ່ນີ້ ແລ້ວກໍຢາກລົງໜອງກໍລົງ ຢາກອອກຢາກເຂົ້າ. ມີໜອງ. ແຕ່ເຮົາຊິເຈາະນີ້ສອງຮູ ແຕ່ລະປີເຮົາເຈາະຈັ່ງຊັ້ນເບິດ. ມີສວນຫຍັງອີກບາດນີ້? ເຈົ້າ ພາເລາະເບິ່ງດູບາດນີ້. ເລາະກໍເດ້ ດຽວນີ້ມັນກໍຂຶ້ນມາພີ້ ບາດນີ້ມັນຈະເປັນໂຊນໜຶ່ງຂອງສວນຕົວນີ້ນະ. ໂຊນຂອງສວນເນາະ. ເຮົາຈະປູກຕົ້ນພວກໄມ້ໃຫຍ່ໃສ່. ນີ້ຈະເຫັນຂ້າງໝາກບວບ. ປີນີ້ເຮົາຈະເລີ່ມປູກບວບແລ້ວ. ອັນນີ້ມີໝາກໄມ້ແລ້ວເດ້ ໝາກນາວບໍ່? ໝາກນາວ ເຮົາຈະລົງໝາກນາວຢູ່ 50-60 ຕົ້ນນີ້ແຫຼະ ໄປຄຽງຄູ່ກັນໄປ. ດຽວຈະປູກຕົ້ນສັກນຳ. ໂອ້ ເປັນແຖວ ເປັນແຖວ ຫວ່າງລະ 6 ແມັດ. ຕົ້ນສັກມັນກໍຕ້ອງໃຫຍ່ສູງແລ້ວບາດນີ້ເນາະ. ເຈົ້າ ເຈົ້າ ມັນຈະເປັນຊົງນັ້ນ ເຫັນບໍ່? ຊົງຢູ່ສວນເບື້ອງນັ້ນ ເຫັນບໍ່? ມັນຈະເປັນຕົ້ນໄມ້ຍາມ ປູກປະສົມໝາກແຂ້ງໝາກເຂືອ ເຮົາຈະປູກໃສ່ເບິດ. ເປັນອ້ອຍ ໝາກເລັ່ນ ໝາກເຂືອ ເຮົາປູກໃສ່ເບິດເຂດນີ້ນະ. ເບິ່ງດູ ຕົວນີ້ນ້ຳກຳລັງເຂົ້າມານີ້ ນ້ຳກຳລັງອີ່ມນີ້ນະ ກຳລັງອີ່ມເນາະ. ອີ່ມແລ້ວ ບາດນັ້ນລະກໍຢຸດ ໄປທົ່ວເນາະ ບາດນັ້ນເນາະ. ເຈົ້າ ແລ້ວມັນ ອັນນີ້ຕົ້ນພ້າວເນາະ. ເຈົ້າ ເຮົາຈະລອງປູກເບິ່ງວ່າຍາມຮ້ອນນີ້ມັນຈະໄດ້ ມັນຈະຜ່ານບໍ່. ດຽວນີ້ມັນເລີ່ມບໍ່ຢາກຜ່ານແລ້ວ ເຮົາຈະໄປເອົາສະແລມມາບັງ. ໂອ້ ຄວາມໝາຍວ່າມັນບໍ່ມັກຮ້ອນ. ແຕ່ວ່າເຮົາປູກບໍ່ໄດ້ຊັ້ນນະ. ໃຫ້ນ້ຳໄດ້ ແຕ່ວ່າມັນກໍຍັງມີສິດຕາຍ ເພາະວ່າມັນຮ້ອນ. ເຮົາຈະຢຸດ. ຂ້ອຍຈະຢຸດ ຂ້ອຍຈະປະໄວ້ຢູ່ພຸ້ນ ຂ້ອຍຈະຮັກສາໄວ້. ຝົນມາເດືອນ 6 ລະຂ້ອຍຈະລົງ. ຄວາມໝາຍວ່າເຮົາຈະລອງໄປເບິດກ່ອນ ເຮົາຈະບໍ່ມົ້ວ. ນີ້ ຈັ່ງຊີ້ນີ້ໄດ້ຢູ່ພວກນີ້. ພວກນີ້ ໂອ້ ໝາເຈົ້າມາຂຸດຮູຢູ່ນອນຢູ່ນີ້ ວັນນີ້ມັນສະຫຼາດແທ້ນີ້. ວ່າທີ່ດອກ ເຈົ້າປາທີ່ສະຫຼາດເປັນເຈົ້າຂອງ ມັນສະຫຼາດ ເປັນໝ່ອງຢູ່ເບິ່ງດູນະ. ຄົນຄັນນອນຄືມັນເຢັນເດ້ເນາະ. ເອີຍ ມັນກໍຫາໝ່ອງເຢັນເນາະ ບໍ່ຂຸດເປັນໝ່ອງ. ໄປລະເວົ້າອາຍໄປລະ ມັນ ອາຍ. ເຫັນນີ້ເຮົາລົງໝາກເລັ່ນ ລົງໝາກເຜັດ ກົກຫຸ່ງກໍຢ່າງນີ້ ມັນເລີ່ມອອກແລ້ວນີ້. ໝາກເລັ່ນກໍຢູ່ນີ້ເນາະ. ເຈົ້າ ມັນພຸ້ນ ພຸ້ນ ພຸ້ນ ທາງຫຼັງ. ໂອ້ ໂພດ ເຈົ້ານີ້ເນາະ. ອັນນີ້ນີ້ຊ່ຳຊິກິນ. ໂອ້ ກຳລັງງາມ. ພຸ້ນ ມາເລີ່ມມາຕັ້ງແຕ່ພຸ້ນ ພຸ້ນ. ຍັງບໍ່ທັນ ຂຸດຮ່ອງລະບາຍເຂົ້າມາແຕ່ພຸ້ນເນາະ. ເອົານ້ຳບ້ານ. ບັດນີ້ມັນເປັນຝຸ່ນເດ້ນີ້ ມັນລົງມານີ້ເນາະ. ໄຫຼລົງໄປ ໄປກາງນາເຮົານີ້ບັດນີ້. ແຕ່ເຮົາຈະບໍ່ໄດ້ໃສ່ປຸຍ. ໂອ້ ເຂົ້ານີ້ຈະງາມ. ໝາຍເຈົ້າໄປຮຽນໄດ້ໃສເລື່ອງນີ້ ຫຼືວ່າ ມັນການສັງເກດ ສັງເກດຈິນຕະນາການເອງບໍ່? ເຈົ້າ ເຮົາຈະອ່ານວ່າເຮັດຈັ່ງໃດນາຊິງາມ. ແຕ່ເກົ່າເຂດນີ້ເປັນນາໂຄກນະ ເຂົາ ໂອ້ ເຂົາບໍ່ມາຊື້ຢູ່ນະ ຄົນຈົນບໍ່ເຮັດນາ. ແລ້ວມັນເປັນຊອຍເຂົ້າມາລະເຮົາລະຊື້. ພາກັນມາຊື້ ພານ້ອງ. ວັນນີ້ເພິ່ນພາເຂົ້າໄປອີກຈຸດໜຶ່ງວັນນີ້ນະ ຈຸດໃນບັດນີ້ນະ ຈຸດຕົວນີ້ມັນຈຸດໃກ້ຄົນມັນຈະງາມ. ເຮົາແນມໆເບິ່ງຕົ້ນໄມ້ນີ້ເຫັນບໍ່ ມັນຈະຕ່າງຕາ ມັນເປັນ ເຂົາເອີ້ນວ່າອາໄສເຊິ່ງກັນແລະກັນ. ມັນກໍຄ້າຍໆເປັນຝຸ່ນພ້ອມເນາະ. ເຈົ້າ ເຈົ້າ ຂຽວໆ ຕົ້ນໄມ້ຂຽວໆ. ລະຕົກຝົນມາລະເຮົາຊິເອົາອອກ. ເຮົາຈະຍ້າຍອອກໄປຢູ່ນາເບິດ ເພາະວ່າພວກນີ້ມັນແອອັດໂພດ. ມັນຕົ້ນພ້າວ ຕົ້ນໄຜ່ຄຸມມັນລະ. ໂອ້ ມັນຈະຕ້ອງໄດ້ຍ້າຍອອກ ຕ້ອງໄດ້ຍ້າຍອອກ ເພາະວ່າມັນແອອັດ. ມັນຈະເປັນ ເຂົາເອີ້ນວ່າມັນເປັນບ່ອນພັກຕົ້ນໄມ້ເດ້ ຕົ້ນໄມ້ເຮົາ ຕົ້ນພ້າວຕົ້ນຫຍັງເຮົາ ເຮົາເກັບອອກປູກ. ເຮົາຈະປູກບັກແຂ້ງ ບັກມ່ວງ. ທີນີ້ເຮົາຈະເອົາອ້ອຍລົງ. ມ່ວງນີ້ກິນໄດ້ທຸກລະດູຕິ? ມ່ວງສາມລະດູນີ້ນະ ເປັນຕະຫຼອດ. ເປັນຕະຫຼອດເນາະ. ເຈົ້າ ຂອງມ່ວງນີ້ຈະເປັນຕະຫຼອດ ມັນຈະປູກປະສົມນະ ມັນມີບັກມ່ວງແກ້ມແດງເດ້ ບັກນ້ຳດອກໄມ້ກໍມີ ຂຽວສະເຫວີຍ. ນີ້ຈະເປັນອ້ອຍ ນີ້ເຮົາຈະລົງອ້ອຍລົງຖົ່ວນີ້ ມັນເລີ່ມແລ້ວນີ້ ຈັກໜ້ອຍຕົກຝົນມານີ້ນະ. ຈັກໜ້ອຍກໍອອກນີ້ ກຳລັງອອກ. ປູກ ເຂົາຈະປູກໄດ້ຫຼາຍບ່ອນ ເຂົາຈະປູກບ່ອນດຽວ. ຖ້າກິນບັກຖົ່ວກໍຕຳ ຕຳ ນີ້ເຮົາ ຕຳໂລດເນາະ ຊື້ແທ່ງ ຊື້ແທ່ງແລ້ວເຮົາປູກປະສົມ. ເຮົາລອງປູກປະສົມໃນຢ່າງດຽວນີ້ ມັນໂຕໃດມັນຊິໄດ້ຜົນ. ໂອ້ ລະຮຸ່ງມັນຈະເປີເຊັນລອດຢູ່ບ່ອນວ່າ ຮາກມັນຈະບໍ່ມັກເນົ່າ. ຄັນເຮົາໃສ່ ຖ້າລົງດິນມັນຈະເນົ່າ. ນີ້ເຮົາຈະລອງປະສົມ ເຮົາຈະລອງປຽບທຽບ ລອງປະສົມທຽບເນາະ. ອັນນີ້ແມ່ນເຮົາຈະຍົກສູງໜ້ອຍໜຶ່ງ. ສະໄລນ້ຳ ບໍ່ຈຳເປັນວ່າຊິປູກຢູ່ບ່ອນພຽງ ໃຫ້ມັນຄັນຄູນີ້ເປັນບ່ອນລະບາຍນ້ຳ ມັນບໍ່ໃຫ້ຮາກມັນເນົ່າ. ລອງເບິ່ງ ລອງເບິ່ງເນາະ. ອັນນີ້ມັນຊິຕ່າງກັນຢູ່ບ່ອນໃດ? ຄັນໄດ້ຜົນໂຕນີ້ລະ ຊື້ເຂົ້າມາອີກ. ກໍເລີຍເຮັດແບບນີ້ເລີຍເນາະ. ເຈົ້າ ເຈົ້າເອົາມາໃສ່ນີ້. ຈິນຕະນາການ. ມັນການປ່ຽນແປງຂອງສະພາບແວດລ້ອມມັນບໍ່ຄືກັນ. ທາງລຸ່ມນີ້ແມ່ນປູກ ທາງລຸ່ມມັນຈະເປັນນາຄືກັນ. ເປັນນາຄືກັນບໍ່? ເຈົ້າ ແລ້ວປີນີ້ເຮົາຊິປ້ານຫັ້ນ ແລ້ວເຮົາຈະລ້ຽງປາທີ່ນີ້. ເຮົາຈະຂຸດເປັນຄອງເສໄກ່ໜຶ່ງຢູ່ນີ້ ໃຫ້ມັນເລິກໆ ປະມານພຽງແອວ ໃຫ້ມັນຖືກຝົນອີກຮອບໜຶ່ງກ່ອນ ແລ້ວເຮົາຈຶ່ງຊິເລີ່ມຂຸດ. ຍາມຝົນນີ້ກໍປາຫຼາຍເດີ ແຕ່ເບິ່ງນີ້ ປານີ້ເຂົ້າມັນເຕັມເບິດ ປາອອກລູກແມ່ແຜ່ລູກຢູ່ນີ້ ປາປາກປາຫຍັງ ຂຶ້ນມາ ຂຶ້ນມາຈາກໜອງນີ້ນະ. ຈະມາລອຍຫຼິ້ນຢູ່ນີ້. ເຮົາຫວ່ານເຫຍື່ອຫວ່ານຫຍັງລົງນີ້ ມັນຈະຂຶ້ນມາ ຂຶ້ນມານີ້ເນາະ. ເຈົ້າ ເຮົາຈະກັກນ້ຳໄວ້ ເຮົາຈະບໍ່ປ່ອຍນ້ຳໜີ ແລ້ວນ້ຳນີ້ມັນຈະ ນີ້ກໍເປັນເຮືອນແບບ ເຈົ້າ ເຮືອນພັກ ເຮືອນຫຼິ້ນຊື່ໆ. ເປັນເຮືອນພັກຜ່ອນອາລົມ ແຂກໄປໄທມາກໍມີງານຫຍັງກໍມານັ່ງລົມກັນຢູ່ພີ້. ແຕ່ວ່າເຮັດເອງເນາະ. ເຈົ້າ ເຈົ້າ ເຮັດເອງ. ມີເປພ້ອມ. ເຈົ້າ ອັນນີ້ຈະເປັນສ່ວນໜຶ່ງຂອງໜອງ ເປັນຮູບສິລະປະໜ້ອຍໜຶ່ງ. ຢູ່ນີ້ນະ ນີ້ ອັນນີ້ແມ່ນໝາກ ໝາກຖົ່ວແຮ ຖົ່ວແຮເນາະ. ເຈົ້າ ມັນສີຂຽວໆ ຫອມໆ ເນາະ. ໝາກມັນເລີ່ມ ແມ່ນລະ ຕົວອອກໝາກກໍມີ ເດໆ ເປັນສວນບົວ ປ່າບົວ ມີໝາກຈັບ. ແຕ່ກໍຄ້າຍໆວ່າເປັນຫ້ອງ ເປັນນ້ອຍໆ ກວ້າງທາງນັ້ນເນາະ. ມັນເປັນຮູບກີຕາເດ້. ຮູບກີຕາ. ອັນນັ້ນຈະເປັນໜ່ວຍກີຕາ ນີ້ເປັນຄໍມັນ. ອັນນີ້ກີຕາເປັນຢູ່ຫວາ? ກໍລືມໝົດແລ້ວດຽວນີ້ນະ. ໂອ້ ໄດ້ຢູ່. ພໍເນາະ ແບບວ່າມີຄວາມຊຳນານ ປະສົບປະການ ມັກກີຕາ. ເຮົາລອງເອົາຕົ້ນອັນນັ້ນມາປູກ ດິນຕົວນີ້ນະ ເຮົາປູກປະສົມ ອັນນີ້ຈະເປັນສ່ວນທີສອງ ຕົວນີ້ຈະເປັນສ່ວນໂຄກ. ອັນນີ້ບໍ່ແມ່ນຕົ້ນອັນທຸລຽນຫວາ? ທຸລຽນ ເຈົ້າ ແມ່ນລະ. ນີ້ ເຮົາຈະປູກປະສົມໄປເລື້ອຍໆ ເຫັນບໍ່? ມັນມີທຸລຽນ ມັນມີອັນນີ້ ນີ້ກິນໄດ້ນີ້. ອັນນີ້ແມ່ນຕົ້ນຫຍັງ? ສະຝາງບໍ່? ບໍ່ແມ່ນ ຕົ້ນໝາກເຂົາ ອີຫຸມ. ອີຫຸມບໍ່? ເຈົ້າ ອີຫຸມ. ຫຼືບັກເຜັດ? ຕົ້ນອີຫຸມ. ອັນນີ້ຈະເປັນກົກບັກເຜັດ ບັກເຜັດ ນີ້ບັກເຜັດເຮົາ. ອັນນັ້ນກໍທຸລຽນບໍ່? ເຈົ້າ ຄືຕົ້ນທຸລຽນກັບ ພຸ້ນ ທຸລຽນຢູ່ພຸ້ນ. ອັນນີ້ກັບນ້ຳນົມບໍ່ນີ້? ກົກນ້ຳນົມ. ໂອ້ ກໍແມ່ນແລ້ວເນາະ. ມັນເປັນພືດບ້ານເຮົາ ຊື້ມາປູກ ເຮົາຈະປູກໄປເບິດນະ ເຮົາຈະລອງວ່າຕົວໃດມັນຈະຢູ່ລອດໄດ້. ນີ້ຈະມີໝາກມ່ວງ ໝາກເຜັດ. ຕອນນີ້ເຮົາຈະເລີ່ມປູກລົງໝາກອຶນີ້ ຈັກໜ້ອຍນີ້ກໍໄດ້ເຫັນ ອີກເດືອນປາຍນີ້ໄດ້ໄປອອກເຄືອນີ້ ໝາກແຕງໂມເລີ່ມອອກ. ແຕ່ເຈົ້າກໍລົງທຶນສົມຄວນຕົວະຊິເນາະ ເຮັດສວນ. ມັນກໍ ຕ້ອງໄດ້ລົງທຶນ ລົງທຶນບລັອກ. ດິນບລັອກອີກ. ຊື້ບລັອກ ແຕ່ວ່າງົວເຮົາມີ ເຮົາເອົາຂີ້ງົວເຮົາມາເຮັດ. ຂີ້ງົວເຮົາມາໃສ່. ເຈົ້າ. ງົວກໍມີແມ່ນບໍ່? ເຈົ້າ ແລ້ວເຮົາຈະເອົາແກບມາລົງ ແລ້ວເຮົາຈະຈູດແກບ. ເຮົາບໍ່ໃຫ້ດິນມັນມີອັນນັ້ນ ຄັນເຮົາລົງຂີ້ງົວແລ້ວມັນຈະມີຂີ້ກະເດືອນມີຫຍັງລະ. ໂອ້ ດິນເຮົາຈະບໍ່ແກ່ນ. ມີໜອງປູໜອງປາພ້ອມເນາະ. ຢາກກິນປາກໍມີຢູ່ໜອງນີ້ເລີຍເນາະ. ແມ່ນລະ ແລ້ວມາໂຊນນີ້ນີ້ ເຫັນບໍ່ ແຖວນີ້ປ່ຽນສະພາບໃໝ່ປັບ ເຫັນບໍ່? ຫຼັງຈາກເຮົາປູກເຄື່ອງໄດ້ແລ້ວ ເຮົາ ຕົ້ນໄມ້ຕົ້ນຫຍ້າຈະງາມ. ອັນນີ້ຫຍ້າຕົວະເນາະ. ຫຍ້າ ຄືເປັນຫຍ້າໃຫຍ່ເຊີນີ້. ອັນນີ້ເພິ່ນວ່າຫຍ້າຫວານ. ໂອ້ ມັນມີຫຍ້າລິເປຍກັບຫຍ້າອິດສະຣາເອວ. ຫຍ້າຕົວນີ້ນີ້ ກິນບໍ່ໄດ້ຫວາຫຍ້ານີ້? ມັນກໍໄດ້ ເຂົາກໍກິນແກ່ນມັນໄດ້ຫັ້ນແຫຼະ ແຕ່ວ່າເຮົາບໍ່ກິນ. ໄປໃຫ້ສັດກິນ. ມັນກໍຄືເນາະ. ນະ ເຈົ້າ ເຈົ້າ. ອ້ອຍນີ້ທຸກໝ່ອງເລີຍນະເຈົ້ານີ້. ອ້ອຍເຮົາ ເຈົ້າຄືຊິມັກອ້ອຍແຫຼະ ຕ້ອງວ່າຕາມເບິ່ງ. ໂອ້ ໃຜກໍກິນເດ້. ກິນອ້ອຍແລ້ວກໍມັກປູກອ້ອຍ. ມັກປູກອ້ອຍ ເພາະວ່າອ້ອຍນີ້ມັນຄິດໄປຄິດມາລະ ມັນບໍ່ຍາກນະ. ບໍ່ໄດ້ຍາກ. ເຮົາປູກລົງໄປລະ ພຽງແຕ່ເຮົາຮອດລະດູມາ ເຮົາຢອດຝຸ່ນມັນໜ້ອຍໜຶ່ງ ຢອດອາຫານໜ້ອຍໜຶ່ງ ແລ້ວກໍທຳມະຊາດມັນຫາກເຮັດມັນເອງ. ແຕ່ເບິ່ງ ນີ້ ໂຊນນີ້ເຮົາເຮັດນານີ້ນະ. ໂຊນນີ້ເຮັດນາບໍ່? ເຈົ້າ ເຮົາກຳລັງໄຖ. ໂອ້ ຜ່ານມານີ້ ຕອນນີ້ມັນເປັນໜອງແລ້ວເຮົາຖົມ. ເຮົາຈະເຮັດນາ ປີນີ້ ປີກາຍນີ້ເຮົາເຮັດໄດ້ສ່ວນໜຶ່ງ. ໄດ້ເຂົ້າຢູ່ສອງເປົາ. ອັນນີ້ຢູ່ເຂດບ້ານນ້ຳກ້ຽງບໍ່ນີ້? ແມ່ນລະ. ນ້ຳກ້ຽງ ເປັນນ້ຳກ້ຽງ ເມືອງນາຊາຍທອງຕົວະ. ເມືອງນາຊາຍທອງ. ມັນຈະເປັນ ມັນມີເຂດບ້ານນ້ຳກ້ຽງ ເມືອງນາຊາຍທອງ. ເຂົາຈະປູກໄດ້ ສ່ວນຫຼາຍມາຈາກເຂດນາຊັບ ເຂົາຈະປູກໄດ້ຫຼາຍ. ນາຊັບບໍ່? ເພາະນາຊັບມັນເປັນດິນລົມຫຼາຍ. ອັນຂອງນ້ຳກ້ຽງບ່ອນເຮົາຢູ່ນີ້ ມັນເປັນດິນບໍ່ງາມ ມັນເປັນຊາຍແກມດາກ ປູກຫຍັງບໍ່ໄດ້ນະ. ຕົກແລ້ງມາແລ້ວມັນທີ່ແຫຼະ ຫຍ້າຈົນຕາຍນະ. ໂອ້ ອ້ອຍນີ້ໃຫຍ່ດີເນາະ. ເດ ເຮົາລົງປີກາຍນີ້ນີ້ ບັດນີ້ປີນີ້ເຮົາຊິລົງເທື່ອນີ້ອີກນີ້ນະ ຝັ່ງນີ້ບັດນີ້ນະ ນີ້ຂ່ານະ ກຳລັງອອກນີ້ ຕົວເຈົ້າເອົາໄປກິນ. ຂ່າທຳມະຊາດ. ຈັກໜ້ອຍກໍປີໜ້ານີ້ໄດ້ເກັບກິນເລີຍ. ບັກຫຼາຍໆ ຂ່າກໍໄດ້. ອັນນັ້ນບັກຈັບເນາະ. ເຈົ້າ ເຈົ້າ. ແຕ່ບັກຈັບນີ້ປີນີ້ຊິເປັນບໍ່ນີ້? ບັກຈັບນີ້ອອກໝາກແລ້ວເດ້ ເທົ່ານິ້ວມືລະ. ມີບັກຈັບ ມີບົວເນາະ. ມີຂ່າ ມີກົກຂີ້ເຫຼັກ ມີຫຼາຍໆແນວປະສົມ. ຍາມຝົນນີ້ຊິຄັກ ເພາະວ່ານ້ຳຫຼາຍເນາະ. ຮະ? ຍາມຝົນຄັກ ເນາະ ຍາມຝົນນ້ຳພຸ້ນເດ້. ໂອ້ ບ່ອນຄັນເບັດພຸ້ນ ເຫັນບໍ່ ເຮົາໃສ່ເບັດໄດ້. ເຕັມເລີຍ. ເຂົາຈະກັກໄວ້ເພື່ອວ່າຫຍັງ ໃຫ້ມັນອາລາດນະ ໃຫ້ມັນ ໂອ້ ໃຫ້ມັນປາມັນໄດ້ວ່າຍອອກ ລອຍອອກ ລອຍເຂົ້າໄປບ່ອນນັ້ນບ່ອນນີ້. ມັນເປັນອ່າງກະທະ ມັນເປັນຮູບກະທະນະ. ແລ້ວເຮົາມາປ່ຽນຊົງໃໝ່. ມັນນ້ອຍ ຄວາມໝາຍວ່າມັນນ້ອຍ ມັນເປັນຮູບ ແຕ່ວ່າປາໄດ້ເອົາແລ້ວຫວາ? ປານີ້ຫວາ? ສ່ວນຫຼາຍມັນມີແຕ່ປາທຳມະຊາດ. ໂອ້ ບໍ່ຄ່ອຍລ້ຽງປາ. ເຂົາເຈົ້າຈະລົງຄືກັນ ແຕ່ວ່າບໍ່ລົງຫຼາຍ. ແຕ່ວ່າມີຢູ່ໃນນີ້ ມີປາສະຫວາຍ ປາປາກຫຼາຍ. ໂອ້ ມີບໍ່? ເຮົາເບິ່ງອັນ ເບິ່ງດູເພິ່ນອັນນ່າ ປູກອັນຕາມຫົວສີໄຄອ້ອມໝົດເນາະ. ເຈົ້າ. ມີອ້ອຍ ມີອັນນັ້ນ ໄມ້ໄຜ່. ຫົວສີໄຄນີ້ມັນ ຊຸດເມື່ອກີ້ນີ້ເຮົາຂາຍແລ້ວເດ້ ເຮົາອອກກັບໝູ່ເຮົາໄດ້ເງິນ ໄດ້ 50,000. ໄດ້ 50,000. ເຈົ້າ 70,000. ມື້ນີ້ເຂົາບໍ່ສັ່ງ ມື້ອື່ນອາດຈະເຂົາຈະສັ່ງ ແລ້ວເຮົາຈະໄດ້ມາເອົາອອກເບິດ ແລ້ວເຮົາຊິໂຈກໃສ່ໜ້ອຍໜຶ່ງ. ເອົາໃຈໃສ່ເນາະ ເປັນ ມັນວຽກສ້ອມເດ້. ຂອງຢູ່ໃນນີ້ເປັນເງິນເບິດຕົວນີ້. ເຈົ້າ ເອົາເປັນເງິນເບິດນະ. ນີ້ນໍ ນີ້ເຮົາຫາກໍອອກຂາຍເມື່ອກີ້ນີ້ ເຮົາຫາກໍເລີ່ມນັ້ນ ເຮົາກຽມຊິປົກ. ອັນນີ້ໄມ້ຫຍັງນີ້ນະ? ໄມ້ ກິມຊຸງ. ໂອ້ ເມື່ອກີ້ນີ້ເຮົາຂາຍອອກໄປໄດ້ເກືອບ 20,000. ຂາຍຕົວໄມ້ ຂາຍໜໍ່ເມື່ອກີ້ນີ້ນະ. ຂາຍໄມ້ນີ້ໃດ? ຂາຍໜໍ່ນີ້ນະ. ຂາຍໜໍ່ມານີ້ໃດ? ເຈົ້າ ໜໍ່ແລ້ງນີ້ນະ ເຮົາຫາກໍໄດ້ຂາຍງວດແລກ ແລ້ວເຮົາວ່າອີກປະມານເດືອນ 6 ນີ້ 20,000 ກີບ ຫຼື 2,000 ບາດ? 20,000 ໂລ. 20,000 ໂລ. ໂອ້ ໂລລະ ເຂົາຊື້ນຳເຮົາ ເຮົາລາຄາສົ່ງ ເຮົາຂາຍເຂົາຈະ 150,000 ຊ່ວງນີ້ນະ. ເຮົາຈະຕໍ່ນ້ຳຕົວນີ້ ດູດນ້ຳຂຶ້ນມາ ຂ້າງຄູເນາະ ຄູໜອງເນາະ ແລ້ວມີອ້ອຍ ມີອ້ອຍ ສ່ວນຫຼາຍຫົວສີໄຄ ອ້ອຍ ຫົວສີໄຄ ຄາເນາະ. ເຈົ້າ ພວກນີ້ມັນຈະປູກໄດ້ ມັນດິນເຂດນີ້ມັນມັກແບບນີ້. ມັກແບບນີ້ເນາະ. ເຈົ້າ ເຈົ້າຊິມາປູກພວກໄມ້ສັກໄມ້ດູ່ໃສ່ນີ້ຕາຍ. ເຮົາລອງປູກມາແລ້ວຕາຍເບິດ. ວິກ ຕົ້ນວິກຜ່ານ ຕົ້ນວິກຜ່ານ. ເຈົ້າ ນີ້ເຮົາປູກນີ້ຕາຍ ເຫັນບໍ່ ຕົ້ນດູ່ນີ້ ຕະກີ້ບັກງາມໆນີ້ ແຖວນີ້ເຮົາປູກໃສ່ນີ້ຕາຍ. ຕາຍແລ້ວເຮົາລະຢຸດ ເຮົາລະບໍ່ປູກ ເຮົາລະມາປູກອ້ອຍໃສ່ແທນບັດນີ້ນະ. ປູກອ້ອຍແລ້ວເຮົາຈະປູກພວກວິກນີ້. ໃຜຊິວ່າຫຍັງກະຢ່າ ເຮົາຂໍປູກວິກໄວ້ກ່ອນ ເພື່ອວ່າມັນເປັນກຳແພງ. ມັນກໍຫອມ ເປັນຫອມ ຫອມ ມັນເປັນກຳແພງຮົ່ມໃຫ້ເຮົາ ເປັນ ແມ່ນໆ ອາໄສຮົ່ມ ເປັນຟືນກໍໄດ້ ເປັນຟືນກໍໄດ້ເນາະ. ເຈົ້າ ແລ້ວເລາະນີ້ເຮົາຈະປູກໄຜ່ ປູກໄຜ່ ໄຜ່ນີ້ປູກໄດ້ພໍດີເຂົ້າປີທີ 2 ນີ້ນະ. ໂອ້ ອ້ອຍນະ ສູງຂະໜາດເນາະ. ອ້ອຍສູງ ອ້ອຍຕົວນີ້ກໍເຂົ້າປີທີ 3 ໄຜ່ປີທີ 2 ເຈົ້າ. ມັນບໍ່ ອັນນີ້ 3 ປີ ກົມກະເດົາ ມັນບໍ່ມັກດິນນີ້. ໂອ້ ມັນເລືອກດິນ ມັນເລືອກ ມັນຕ້ອງແບບພວກດິນນ້ຳ. ອັນນີ້ເຮົາຕ້ອງເຮັດໃສ່ອັນນ່າ ຕະໜ່າງເພື່ອກັນນົກບໍ່? ຕອນນັ້ນເຮົາເອົານົກ ເຮົາຕອນເຮົາບໍ່ໄດ້ກູ້ຕອນຍາມ ໂອ້ ນົກມາຕິດ ໜ້າ ແລ້ວນົກຈະມາຕິດ ນົກເຂົາມາຕິດ ນົກຫຍັງ ນົກເຕັດແວ່ນ ນົກຫຍັງ ກໍໄດ້ກິນນົກໄປເດ້ ໃສ່ສອງຈຸດ. ເຮົາຍັງບໍ່ໄດ້ກູ້. ງາມຫຼາຍເນາະ ອ້ອຍນີ້ເນາະ. ອ້ອຍມັນມັກດິນອັນນີ້ນະ. ມື້ເຊົ້ານີ້ກໍຂາຍໄປແລ້ວຕົວອ້ອຍ. ເຈົ້າ ຂາຍເລື້ອຍ ຫຼາຍຮອບລະ ຫຼາຍມື້ລະ ຊ່ວງນີ້ມັນຮ້ອນເດ້. ໃຜກໍຢາກເອົາອ້ອຍໄປຂາຍ ເຂົາເຈົ້າໄປປັ່ນຂາຍ ເຂົາເຈົ້າໄປປັ່ນຂາຍນຳ ສ່ວນຫຼາຍມີແຕ່ໄທບ້ານນີ້ແຫຼະ. ຫ້ວຍ ໄດ້ເງິນທຸກມື້ຕົວະ. ໄດ້ນຳອ້ອຍນີ້ແຫຼະ ອ້ອຍນີ້ຂ້ອຍບໍ່ຖິ້ມຈັກເທື່ອ. ອ້ອຍນີ້ອັນດັບໜຶ່ງຂອງສວນນະ ອັນດັບໜຶ່ງ ກ້ວຍອັນດັບສອງ ແປວ່າໜັກໆ ໄຜ່ອັນດັບສາມ ອ້ອຍເນາະ. ເຈົ້າ ພວກພືດແນວຈັ່ງຊີ້ນີ້ແມ່ນທົ່ວໄປ ປີທີ່ມັນໄດ້ລາຄາ ປີຊ່ວງຫຼັງໂຄວິດຫັ້ນ ປີແລກຂ້ອຍມາຢູ່ ຂ້ອຍໄດ້ເງິນນຳມັນຫຼາຍເດ້ ຂ້ອຍໄດ້ 10,080. ໂອ້ ຂາຍນີ້ລົງໄປຂາຍ ເຮົາໄດ້ 10,080. ໂອ້ ແຕ່ວ່າປີກາຍນີ້ໄດ້ 10,050. ບໍ່ ຫຼຸດ ຫຼຸດໜ້ອຍໜຶ່ງ. ປີນີ້ໄດ້ 17,000. ເຈົ້າຈື່ໄດ້ບໍ່ ດິນເຈົ້າທັງໝົດ ລວມທັງສວນ ເຈົ້າ ແລ້ວກໍທັງສວນ ຝັ່ງນີ້ 3 ໄລ່ເຄິ່ງ. 3 ໄລ່ເຄິ່ງ. ເຈົ້າ ຝັ່ງນັ້ນ 2 ໄລ່ເຄິ່ງ ລະສວນສາລີເຮົາໄລ່ເຄິ່ງ ລວມໆກັນ ລວມໝົດເປັນເຮັກຕາໜຶ່ງ. ເຮັກຕາກັບໄລ່ໜຶ່ງ ໄລ່ເຄິ່ງ ແຕ່ວ່າມັນຈະເປັນສອງໂຊນ ມັນຈະເປັນທາງພາ ເຮັດທາງຜ່າກາງ ແຕ່ເກົ່າມັນບໍ່ມີທາງເດ້ ມັນວ່າສຸດນີ້ ນີ້ປະຕູເຂົ້າເຮົາຕົວນີ້ ແລ້ວເຮົາເບິ່ງແລ້ວມັນບໍ່ງາມ ເຮົາລະຕັດທາງຜ່າເລີຍ. ໂອ້ ປ່ຽນໄອເດຍເນາະ. ເຈົ້າ ຈິນຕະນາການ ແລ້ວຕົວນີ້ນີ້ ບໍ່ທຳມະດາ ນາ ແຕ່ລະປີເຮົາເຮັດນານີ້ ໂຕນີ້ເຂົ້ານີ້ງາມ ແຕ່ເບິ່ງແຕ່ຕໍ ເຮົາມາປູກແຕງໂມ ເບິ່ງອັນຕໍມັນກໍ ເຮົາມາລົງແຕງໂມບັດນີ້ນະ ແຕ່ວ່າເຮົາຍັງບໍ່ທັນໄດ້ຫົດນ້ຳນີ້ ເຮົາມາລົງແຕງໂມ ເປັນໝາກນ້ອຍໆ. ເຈົ້າ ເປັນ ເປີດນ້ຳຊະນີ້ເລີຍ ເປີດນ້ຳຊະນີ້ເລີຍ. ເດືອນໜຶ່ງສອງເທື່ອ ແລ້ວບັດນີ້ເຮົາຄຶດມາ ເຮົາຊິມາຕັ້ງສະປຣິງເກີ້ເອົາບັດນີ້ ໝອກໄຮ່ນາມັນເອງ ເຮົາຈະໝູນປູກພືດຍາມແລ້ງ ເຮົາຈະສັງເກດເອົາ. ແມ່ນ ເຮົາຈະບໍ່ປູກມົ້ວຄືເຂົາ ບາງຄົນປູກແລ້ວໄຫ້ແຕ່ນ້ຳ ໄຫ້ແຕ່ນ້ຳ ພືດມັນບໍ່ມັກນ້ຳກໍດີ ຫຼືວ່າພືດມັນມັກແດດບໍ່ ອັນນີ້ມັນມັກແດດພວກນີ້ ແຕ່ວ່າປູກນີ້ມັນໄດ້ນີ້ ປີໜ້ານີ້ເຮົາຈະປູກ ເນັ້ນປູກອັນນີ້ຫຼາຍປານນີ້ນະ. ປູກໝ່ອງນີ້ແບບນີ້ ເຈົ້າ ມັນປູກງ່າຍເນາະ. ມັນຈະປູກງ່າຍ ມັນເລືອກທຳມະຊາດເດ້ ມັນບໍ່ຄື ດີເພິ່ນຊິພາໄປເບິ່ງ ນີ້ຈະເປັນໂຊນຂອງສັດລ້ຽງບັດນີ້ ສັດລ້ຽງບັດນີ້ນະ. ເຈົ້າ ແລ້ວເຮົາຈະປູກພວກ ຕົ້ນໄມ້ປ່າ ພວກໄມ້ຍາງ ໄມ້ສັກໃສ່. ສັດລ້ຽງລະທາງໃດກໍຕ້ອງປູກອີກ. ຕ້ອງປູກພວກ ບໍ່ປູກພວກພືດທີ່ມັນກິນໃສ່ລໍ້ມັນນີ້ ບໍ່ໃຫ້ຫວ່າງເນາະ. ຕົ້ນສັກປີໜຶ່ງນີ້ນະ ມັນໄດ້ຜົນ ເຮົາເລີຍລົງຕົ້ນສັກຫຼາຍປີນີ້. ອັນນີ້ຈະເປັນໂຊນກ້ວຍ ເຮົາຈະກັນໄວ້ບໍ່ໃຫ້ງົວເຂົ້າ. ເປັນກ້ວຍ ເປັນອ້ອຍ ເປັນຕົ້ນພ້າວ. ມີເປັດອີກຕົວນີ້ນະ. ເຈົ້າ ເປັດ ໄກ່ ງົວ. ເປັດ ໄກ່ ງົວ. ງົວຈັກໂຕລວມແລ້ວ? ງົວຫ້າໂຕ. ງົວຫ້າໂຕ ເປັດເດ້ ນັບບໍ່ໄດ້. ໂອ້ຍ ເຮົາຂາຍອອກນະ ເຮົາລ້ຽງບໍ່ໄດ້ງົວນະ. ມັນກິນພືດເຮົາ. ໂອ້ ແມ່ນແລ້ວ. ຄັນເຈົ້າເຮັດປູກພືດແລ້ວ ເຈົ້າບໍ່ຈະລ້ຽງງົວ ອັນນີ້ເຮົາລ້ຽງພໍໄດ້ແຍງ ພໍໄດ້ ເບິ່ງ. ບັກມ່ວງນີ້ກໍ ມ່ວງ ສາມ ອັນນີ້ບັກມ່ວງຂຽວສະເຫວີຍ. ບໍ່ແມ່ນອັນສາມລະດູ ບໍ່ແມ່ນເນາະ. ສາມລະດູແມ່ນຕົ້ນນັ້ນ ມັນຫຼາຍໆນະ ມັນປົນກັນນະ. ເຮົາກໍນີ້ ອັນນີ້ແມ່ນງາຊ້າງນີ້ເດ້ ເຮົາເປັດໄກ່. ໝູໝາເປັດໄກ່ ເຂົ້າໄປເລີຍເບິ່ງກໍໄດ້ ມັນຈະເປັນຮ່ອງເປັນຄອກຢູ່. ຊ່ວງນີ້ມັນຈະບໍ່ຫຼາຍ ມັນເປັນຊ່ວງທີ່ມັນຖ່າຍຂົນ. ອັນນີ້ແມ່ນອັນໝູ ອັນນີ້ງົວ ສ່ວນລະໄດ້ນີ້ເນາະ. ລູກຂອງເຈົ້າຕົວນັ້ນ ເຮົາລ້ຽງ ຈັກໜ້ອຍເຮົາກໍປ່ອຍ ເພາະວ່າມັນຊ່ວງນີ້ມັນ ອັນນີ້ມັນເຮົາລ້ຽງ ເຮົາຈະ ແລ້ວກໍມີຫ່ານນ້ອຍຕົວຊັ້ນ. ມີຫ່ານເນາະ ຍັງບໍ່ແລ້ວ ຍັງບໍ່ສົມບູນ ເຮົາກຳລັງຊິວາງແຜນຂັ້ນຄອກໃໝ່. ແລ້ວບໍ່ອຶດເນາະ ອັນທີ່ວ່າຝຸ່ນຢູ່ນີ້ເນາະ. ເຈົ້າ ຝຸ່ນຈະບໍ່ອຶດ ເຫັນບໍ່? ເອົາຢູ່ນີ້ໄປໃສ່ເລີຍຕົວຊັ້ນ. ເຈົ້າ ຝຸ່ນນີ້ບໍ່ໄດ້ຊື້ຕົວຊັ້ນ. ບໍ່ຊື້ເຂົາ ຄັນຊື້ເຂົາກໍຂາຍເປົາ 20 ພັນ. ແມ່ນແຫຼະ. ເຈົ້າ ເຮົາ ຫຼືວ່າເຈົ້າຂາຍກໍໄດ້ອີກເງິນອີກ. ເຈົ້າ ເຮົາຂາຍກໍໄດ້ ແຕ່ເຮົາ ດຽວນີ້ເຮົາຊື້ເຂົ້າປີນີ້ຫຼາຍ. ເປັດໄກ່ ໄກ່. ແຕ່ບໍ່ແມ່ນທຳມະດາເດີ ຈອນີ້ເນາະ. ບໍ່ທຳມະດາ ບໍ່ທຳມະດາ. ໄກ່ເຮົາ ເປັດໄກ່ເຮົາງາມເດ້ ລຸ້ນ ລຸ້ນມັນໄປຢູ່ຂ້າງຫຼັງລູກ. ສ່ວນນີ້ເປັນບລັອກ ເຈົ້າ ໄກ່ເນາະ ມັນຈະເປັນໂຊນປະສົມໄກ່ ຈະລ້ຽງໄກ່ຫຼາຍຢ່າງ ໄກ່ຕີ ໄກ່ລາດ ໄກ່ລາດ ໄກ່ແບບ ໄກ່ລາດ ອັນນີ້ໄກ່ເຕ້ຍ ໄກ່ລາດ ໄກ່ພື້ນບ້ານເຮົາ ໄກ່ປ່າ. ອັນນັ້ນໄກ່ປ່າ ໄກ່ຕີ ໄກ່ທີ່ເຮົາໄດ້ຂາຍຊຸດເມື່ອກີ້ນີ້ ໄມ້ນີ້ນີ້ໄດ໋. ເຈົ້າ ເລີ່ມອອກມາແລ້ວ ໜໍ່ຢູ່ນະ. ໂອ້ ໂອ້ ໜໍ່ໄມ້ອອກມາແລ້ວ. ກຳລັງອອກນີ້ ເຮົາຕັດຢູ່ປະມານເຈັດໜໍ່. ມັນໃຫຍ່ປານພຸ້ນຫວາ ໜໍ່ໄມ້ນີ້. ເຮົາສຳຄັນນຳການໃຫ້ນ້ຳ ແລ້ວບັດນີ້ໄມ້ນີ້ມັນກໍໂຕ ໃບນີ້ເຮົາກໍ ລຳບໍ່ໃຫຍ່ເດ້ ບໍ່ອອກໜໍ່ມາພັດໃຫຍ່ເນາະ. ນີ້ໆ ເຮົາມາເຮັດຮົ້ວເຮັດຮາວນີ້ ກໍສົມພໍເຂົາຂາຍໄດ້ລາຄາດີເດ້ ເພາະໜໍ່ໄມ້ມັນໜໍ່ໃຫຍ່ເນາະ ອອກມາເນາະ. ຢູ່ຫຼັງຫັ້ນກໍມີ. ສາມ ໂອ້ ອັນນີ້ກໍກຳລັງເລີ່ມຂຶ້ນມາ ກຳລັງອອກນະ ມັນອອກແຕ່ລະເທື່ອນີ້ມັນນ້ອຍໆ. ຫອຍນີ້ເຈົ້າສັບໄປຂາຍແລ້ວ. ເຈົ້າ ເຮົາສັບໄປຂາຍແລ້ວ ພວກຫອຍນີ້ນະ. ສັບໄປຂາຍເບິດແລ້ວນີ້ດິ. ຝັ່ງນັ້ນນີ້ ນີ້ກຳລັງອອກໃໝ່ນີ້. ຫຼາຍເນາະ. ປູກ ອັນນີ້ເຮົາຈົ່ງໄວ້ເປັນແມ່ພັນ. ເຮົາບໍ່ເອົາອອກເບິດ ພວກໃນນີ້ເຮົາເອົາອອກ. ມັນຈະຄີກັນ ບັດນີ້ ໂຕນີ້ອອກແລ້ວ ໂຕນີ້ກໍຊິອອກມາພີ້ ໂຕນີ້ອອກແລ້ວ ລູກຊິອອກມາພີ້. ຄວາມໝາຍວ່າຂະຫຍາຍໃນໂຕ ບໍ່ເອົາເບິດ. ມາທາງນີ້ ນີ້ໃສ່ຫຍັງນີ້? ໂຕນີ້ເຮົາ ຄວາມໝາຍວ່າ ແຕ່ເຮົາເຈາະເນາະ ພິການຢູ່ເນາະ. ເຮົາລ້ຽງແໜ. ໂອ້ ລ້ຽງແໜ. ລ້ຽງແໜແລ້ວມັນລ້ຽງໄດ້ແຕ່ຍາມຝົນ. ເຮົາລະປ່ຽນລາຍການ ເຮົາເຮັດເປັນອ່າງໄວ້ ເຮົາຊິເອົາປາເຂົ້າ. ໃສ່ປາ ເຮົາຊິເຈາະເອົາປາເຂົ້າມາຫຼິ້ນ ມາຢູ່ ແລ້ວເຮົາຊິເຮັດບວກ ເຮັດ ດີໆໆໆ ແລ້ວໜໍ່ໄມ້ນີ້ກໍກຳລັງອີກ. ກຳລັງອອກນີ້ ຕັດໄປຂາຍແລ້ວມື້ວານນີ້ ເມື່ອກ່ອນນີ້. ມີແຕ່ເງິນເນາະ. ເຈົ້າ ເງິນລະຢູ່ໃນນີ້ເບິດເນາະ ເງິນເນາະ. ມັນພໍໄດ້ ກໍພໍໄດ້ເຕີມຕື່ມກັນໄປ. ເຮົາປູກແລ້ວມັນອັນນັ້ນ. ຍັງເປັນເປົ່າວ່າງ ປີກາຍປູກແລ້ວ ມັນບໍ່ຜ່ານນາມາ ເພາະວ່າສັດລ້ຽງເຮົາຫຼາຍ. ແລ້ວມີຈັກຈຸດນ້ຳທີ່ວ່າເອົາອອກຈາກນ້ຳບາດານ ມີຈັກຈຸດໃນສວນເຈົ້ານີ້ນະ? ເຮົາຈະເຮັດສອງອ່າງ. ສອງອ່າງບໍ່? ສວນເບື້ອງນັ້ນກັບເບື້ອງນີ້. ສອງອ່າງ ໂຕນີ້. ເຈົ້າ ໂຕນັ້ນ ໂຕທີສາມເລີຍແມ່ນດູດຈາກໜອງ ລ້ຽງຕົ້ນໄມ້ຢູ່. ອັນທີ່ຫຼຽວເຫັນແມ່ນອັນຫ້ອງນ້ຳຫວານັ້ນ? ເຈົ້າ ຈະເປັນຫ້ອງນ້ຳ ຈະເປັນໂຊນປູກໄຜ່. ສຳລັບມາທີ່ຂີ້ຄ້ານໄປໄກ. ອັນນີ້ແມ່ນຕົ້ນບັກຫວ້າ. ໂອ້ ນີ້ແຫຼະ ເພິ່ນບອກວ່າຫາຍາກເດ້. ມັນບໍ່ແມ່ນຕົ້ນໄມ້ນັ້ນໃດ ເຮົາປູກ ໄປຂຸດຢູ່ປ່າມາປູກ. ຫາຍາກເດ້ຕົ້ນບັກຫວ້ານີ້ ບໍ່ມີເລີຍເດ້. ບໍ່ມີເວີຍ. ບໍ່ມີແລ້ວ. ອັນນີ້ແມ່ນ ອັນນີ້ ບໍ່ມີແລ້ວຕົ້ນບັກຫວ້ານີ້ນະ. ອັນນີ້ແມ່ນຜັກສົ້ມສ້ຽນ. ໂອ້ ອັນນີ້ບໍ່ ສົ້ມສ້ຽນ ແກງໃສ່ປາຄໍ່ ແກງໃສ່ປາແຊບ ສຸດຍອດບໍ່ນີ້. ເຈົ້າ ອັນນີ້ມັນເປັນເຄື່ອງປ່າ ສີສົ້ມໆເນາະ. ເຈົ້າ. ເຈົ້າມັກປູກຂອງປ່າ. ເຮົາຈະປູກສະຫຼັບ ຂອງທຳມະຊາດເວີຍ ສະຫຼັບກັນໄປ ບໍ່ປູກແນວດຽວນະ ຄວາມໝາຍນະ. ບໍ່ປູກແບບທີ່ວ່າທັນສະໄໝຫຼາຍ ເຫັນບໍ່? ເຈົ້າ ອັນນີ້ກໍມີແບບຂອງທຳມະຊາດນີ້ນະ. ຂອງທຳມະຊາດ ພວກໄມ້ ທຳມະຊາດນີ້ນະ ພວກປາເບນ ພວກຢູ່ນຳ. ອັນນີ້ລະແມ່ນຕົ້ນກະຖິນນະລົງ. ກະຖິນບໍ່ນີ້? ເຈົ້າ. ກະຖິນມັນກິນໄດ້ຫວາ? ອັນນີ້ມັນເປັນຕົ້ນໄມ້ປະດັບນະ ຕົ້ນໄມ້ປ່ານະ. ໂອ້ ມັນໃຫ້ລຳຕົ້ນງາມ. ໂອ້ ໄມ້ມັນ ພວກໄມ້ເຟີນີເຈີກໍໄດ້ ມັນເປັນໄມ້ປ່ານະ. ແຕ່ວ່າເປັນຈັ່ງໃດຈຶ່ງມາເຮັດອັນຫ້ອງນ້ຳນີ້ ເພື່ອວ່າຄ້ານ ເພາະວ່າເປົ້າໝາຍເຮົາແລກໆ ລະເຮົາມາຢູ່ ເຮົາຈະສ້າງຫ້ອງນ້ຳເພື່ອວ່າເປັນຂົງເຂດຂອງເຮົາ ເຮົາບໍ່ໄປອາໄສເພິ່ນ. ເຮົາຈະມາສ້າງຫ້ອງນ້ຳໄວ້ ເພາະວ່າຕົວນີ້ເຮົາຈະເຮັດເຮືອນ ເປົ້າໝາຍເຮົາ. ຄວາມໝາຍແຖວນີ້ ເຈົ້າ ຕົວນີ້ເຮົາຈະເຮັດເປັນເຮືອນ. ໂອ້ ປີກາຍນີ້ເຮົາປູກໜໍ່ຫຼາຍລະ ລະງົວເຮົາຫຼາຍ ເຮົາຕົກຝົນລະເຮົາບໍ່ມີບ່ອນແລ່ງງົວ. ເຮົາລະປ່ອຍງົວ. ແລ້ວໃຫ້ເປັນເດີ່ນ ເດີ່ນນີ້ຊິເປັນເຮືອນຕໍ່ໄປ ຊິຂອດເປັນເຮືອນ. ແລ້ວບ່ອນທີ່ຢູ່ມື້ທຸກມື້ນີ້ຊິປູກຜັກຕໍ່ໄປ ປະໄວ້ເລີຍ. ຕົວນັ້ນເຂົາເອີ້ນວ່າບ່ອນພັກ ກໍເຮືອນຄືກັນເນາະ ນີ້ເປັນບ່ອນ ບ່ອນຫຼິ້ນ ແຄມ ບ່ອນສວນ ບ່ອນເຢັນ ມັນເຢັນ. ແມ່ນ ແຕ່ນີ້ເປັນ ເຮືອນ ຕົວນີ້ມັນຢາກຮ້ອນ. ໄປ ສຸດຍອດ ທຳເລມັນງາມ ທາງຫຼັງບ້ານເຂົາກໍຫາໃຊ້ໄດ້ເນາະ ແບບຊັ້ນຊີ້ເນາະ. ເວລາຍາມຟ້າຍາມຝົນມາ ໜູ ຂວາຍໜູຂວາຍເອີຍເຕັມນີ້ ເຮົາໃສ່ແຫ້ວໃສ່ມອງແຖວນີ້ ສ່ວນຫຼາຍເຮົາຈະໃສ່ເບັດ ໃສ່ເບັດ ໃສ່ ມີໜູມີຫຍັງອອກມາແຖວໆນີ້ເນາະ. ໂອ້ ມັນໄດ້ຮູນີ້ ແມ່ນເບິດລະນີ້ ຂວາຍມັນນີ້ຍາວນີ້ ແບ້ 20 ປາຍໂຕ ແບ້ 20 ປາຍໂຕ ຂາຍອອກໝົດບໍ່ໄຫວ. ແບ້ມັນດື້ແທ້ໆ ແບ້ເນາະ. ໂອ້ ມັນກິນເບິດນີ້ນະ. ມັນປີນຂຶ້ນແບບຕົ້ນໄມ້ບໍ່ເຫຼືອເລີຍ. ປີນີ້ເຮົາເນັ້ນໜໍ່ປີນີ້ນະ. ລອງມາເລີຍແມ່ນໜໍ່ ຄືເຮົາເວົ້າຫັ້ນແຫຼະ. ໜໍ່ນີ້ມັນເປັນ ເຂົາຮ້ອງວ່າ ຊື່ມັນວ່າຈັ່ງໃດ ໄມ້ນີ້ນະ ຄືວ່າ ໜໍ່ຈິມຊຸງ. ຈິມຊຸງຫວາ? ເຈົ້າ ຈິມຊຸງໜໍ່. ມັນກໍໃຫຍ່ແທ້. ມັນເລີ່ມອອກຈັກໜ້ອຍ ໂອ້ ລູກມັນຈະອອກມັນ. ໜໍ່ດຽວນີ້ກໍແກງພໍແລ້ວເນາະ ກໍຊິແກງໜໍ່ໄມ້ຊື່ໆເນາະ. ເຈົ້າ ຈິມຊຸງເນາະ ເປັນໜໍ່ເປັນແໜງນີ້ກິນໄດ້ເບິດນີ້ ຄືຈັ່ງຊີ້ນີ້. ອັນນີ້ເຂົາກໍຮັບຊື້ນີ້ ໂລລະ 10 ພັນເນາະ. ປູກຕົ້ນສັກ ຕົ້ນສັກ ເຮົາຈະເຮັດເປັນ ເຂົາເອີ້ນວ່າເປັນກຳແພງຕົ້ນສັກ. ເຮົາຈະເຮັດ ເຮົາປູກຢູ່ປະມານເຈັດແປດຕົ້ນ. ດຽວນີ້ເຮົາຂະຫຍາຍຕື່ມ ວາງນັ້ນ ເຮົາຍັງບໍ່ທັນແລ້ວ ບໍ່ທັນໄດ້ມີເວລາເທື່ອ. ເຮົາມີເຄື່ອງແລ້ວ ມັນຕ້ອງຄ່ອຍເຮັດໄປ ວຽກນີ້. ພ້າວເຮົາມາເສຍ ເຮົາມີງົວ ຄັນງົວຈະມາທຳລາຍພ້າວເຮົາ. ຄັນບໍ່ມີສັດແລ້ວແມ່ນປ່ານນີ້ງາມແລ້ວ ມັນເຫັນບໍ່ ງົວກິນເບິດແຖວນີ້ນະ. ແບ້ກໍກິນອີກ ງົວແບ້ກັດກິນຍອດກິນຫຍັງແລ້ວ ຈັ່ງວ່າໄດ້ອັນໃສ່ນີ້ໄວ້ ຕ້ອງໄດ້ໃສ່ຕົວນີ້ໄວ້. ບັດນີ້ເຮົາລະ ງົວກໍເຮັດຫຍັງບໍ່ໄດ້ລະນະ. ຕະກີ້ເຮົາປູກຕົ້ນໄມ້ຫຼາຍ ຫຼາຍກວ່ານີ້ອີກ ມັນຍ້ອນວ່າມັນມີສັດ. ສຳຄັນວ່າຄັນປູກແລ້ວຢ່າໃຫ້ມີສັດ. ແບ້ນີ້ອັນຕະລາຍເນາະ ແບ້ນີ້ເນາະ. ເຈົ້າ ຂາຍອອກຍຸກໝົດເລີຍ ຕາຍເບິດນີ້ ມາປ່ຽນປູກໃໝ່ ວາງສາຍທໍ່ນ້ຳໃໝ່. ເດ້ ແຕ່ເກົ່າມັນບັກໃຫຍ່ ຕົ້ນບັກໃຫຍ່ພຸ້ນນະ ມັນງົວຄວາຍແບ້ງົວກິນເບິດ. ນີ້ກຳລັງຕິດໃໝ່ ນຳເບິດເນາະ. ມັນເສຍດາຍວ່າເຮົາປູກມາ 3 ປີແລ້ວ ເຮົາບໍ່ຢາກ ເຮົາບໍ່ໄດ້ອະນາໄມ ເຮົາຫາກັນເລີ່ມຟັນຂາຍ. ຫົດນ້ຳພ້ອມຕົວະນີ້ນະ ຫົດນ້ຳພ້ອມເນາະ. ເຈົ້າ ເຮົາຈະໃຫ້ນ້ຳ ໃຫ້ນ້ຳແລ້ວຈະກຸ້ມໄປເປັນເດືອນພຸ້ນ. ແຕ່ເຮົາບໍ່ລົມບໍ່. ອັນນີ້ຕົວເຮັດ ເຂົາເຈົ້າມັກແກງ ແກງຕົວນີ້. ເຈົ້າ ອັນນີ້ແກງໄດ້ເບິດນີ້ ແກງກໍແໜງ. ອີກຈັກໜ້ອຍນີ້ ອີກປະມານ 15 ວັນນີ້ 15 ມື້ນີ້ມັນຈະ ອັນນີ້ຄົນລະແນວຕິ ມາສັ່ງໄຜຕົວນີ້. ອັນນີ້ເຂົາເອີ້ນວ່າລ້ຽງນ້ອງ ລ້ຽງນ້ອງເນາະ. ອັນນັ້ນຈິມຊຸງ. ເອົາ ບັດນີ້ເຈົ້າຂອງສວນເພິ່ນຊິໄປອັນນ່າ ຕັດອ້ອຍ ໄປເຮັດນ້ຳອ້ອຍກິນບາດນີ້. ເຈົ້າຂອງສວນເພິ່ນກໍມັກອ້ອຍຢູ່ແລ້ວ. ເຈົ້າ ເຈົ້າ ເພິ່ນນັ້ນ ຊິຕັດຕົວງາມໆໃຫ້. ເອົາ ນີ້ ລຳໜຶ່ງກໍໄດ້ແລ້ວ. ເຈົ້າ ຈຸດເລີຍເນາະ. ໄປ ບໍ່ຕັດອັນນ່າ ບໍ່ຕັດອັນບ່ອນອັນລຸ່ມໆ ມັນກໍໄດ້ລະວະ? ໄດ້ ເທົ່າໃດກໍໄດ້. ຄັນ ເພິ່ນວ່າອ້ອຍຕົວນີ້ກໍໄດ້ສອງສາມຈອກແລ້ວນີ້ນະ. ແມ່ນລະ. ກິນປານໃດວ່າຊັ້ນເດ. ຈັກແມັດນີ້ແຂກ? ມື້ເຊົ້ານີ້ ອັນນີ້ແມ່ນຫ້ອຍ ເຂົາມາເອົາມື້ເຊົ້ານີ້ເນາະ ອ້ອຍຕົວນີ້ເນາະ ຂາຍໄປມື້ເຊົ້ານີ້. ເອົາ ບັດນີ້ຫຼັງຈາກເຮົາໄປອັນນ່າ ເລາະສວນເພິ່ນມາແລ້ວ ເພິ່ນນັ້ນພາມາກິນເຂົ້າ ກິນເຂົ້າເນາະ. ຕັດອ້ອຍມາ ແລ້ວກໍມາເຮັດນ້ຳອ້ອຍ ປັ່ນນ້ຳອ້ອຍສົດ ບາດນີ້ນະ ເຮັດນ້ຳອ້ອຍສົດປັ່ນມາກໍຢູ່ນີ້ເດ້ ຢູ່ໝໍ້ນີ້ເດ້ ນ້ຳອ້ອຍສົດ ເດີ ອ້ອຍນ້ອຍນີ້ພຸ້ນບໍ? ແລ້ວກໍມີປີ້ງປາ ມີປີ້ງຊີ້ນ ຕຳບັກຖົ່ວ ຕຳບັກຖົ່ວທຳມະຊາດສວນບ້ານເຮົາ. ນີ້ກໍຄົນນັ້ນນະ ຄົນຂ້າງນ້ອງດຽວກັນນີ້ ຢູ່ນຳສວນເຮັດໄຮ່ເຮັດນານີ້ແຫຼະ. ອັນນີ້ເປັນໂຕຈິງເລີຍ ເພິ່ນຜູ້ນີ້ເປັນເຈົ້າຂອງສວນພ້ອມ ຫັ້ນລະ ເປັນຫົວໜ້າພ້ອມເດ້. ມາ ມາເດີ ມາເດີ ນ້ຳອ້ອຍສົດໆ ອ້ອຍສົດໆ. ເອົາ ເປີດແມ່ ເປີດໃຫ້ເຈົ້າກິນເດີ. ມາເດີ ມາເດີ ກິນເຂົ້າເດີ. ເຈົ້າຂອງສວນເພິ່ນໃຈດີເດີ ມາທັງໄດ້ກິນເບຍທັງອັນນ່າ ມີນ້ຳອ້ອຍ ເອົາເດີ ເອົານ້ຳອ້ອຍສົດ ໆ ມາສວນກໍໄດ້ກິນນ້ຳອ້ອຍຍາມເດືອນ 6 ກໍໄດ້ກິນເຂົ້າກິນປາ. ໂອ້ຍ ເອົາ ບັດນີ້ກິນບັດນີ້. ເຮັດຈັ່ງໃດຈຶ່ງມາຢູ່ສວນຢູ່ນີ້ນະ? ໂອ້ ຫຼາຍປີແລ້ວຕິບໍ? ຄວາມມັກເນາະ ມັກການກະເສດ ຈັ່ງໃດມາ ຢູ່ບ້ານກໍຍັງປູກເບ້ຍໄມ້ປູກຫຍັງຫັ້ນນະ ມານີ້ເລີຍມັນໄດ້. ເອົາ ຕຳກ່ອນ ທັງເວົ້ານຳ. ດິນໂຕນີ້ເປັນດິນມູນບໍ່ ຫຼືວ່າດິນຊື້ເອົາເດ? ແມ່ນລະ ດິນມູນບໍ່? ເຈົ້າ. ກໍກວ້າງດີເນາະ. ດິນມູນ ດິນມູນ ຊື້ໄວ້ແຕ່ພໍ່ແຕ່ປູ່ແຕ່ປູ່ ແຕ່ຍ່າພຸ້ນແຫຼະ ເກັບໄວ້ຮັກສາໄວ້. ກໍບໍ່ຂາຍວ່າຊັ້ນໄປເນາະ. ບໍ່ຂາຍລະ ມັນເປັນຈັ່ງຊີ້ລະ ຂາຍບໍ່ໄດ້ລະ. ເປັນໝາກເປັນຜົນລະດຽວ ເຮັດໄຮ່ເຮັດນາ. ເຈົ້າ. ກະຄັນເຮົາໄປຂາຍດິນດອນຕອນຫຍ້າລະ ມັນບໍ່ມີໝ່ອງຫາກິນເດ້. ແມ່ນ ຕ້ອງເກັບໄວ້ ເບິດໄປຄືວ່າ ມັນເບິດໄປເດ້. ວ່າງ່າຍໆລະ ມັນເຖິງຂັ້ນບໍ່ໄດ້ຊື້ຫຍັງລະເດ້ເນາະ. ແຕ່ວ່າເຈົ້າມັນກໍດຸດັນດີ ດຸແທ້ດຸວ່າ ລຸກຂຶ້ນມາ ພວກນີ້ຄືກັນເນາະ. ມັກ ໂອ້ ແຮງດຸກວ່າຂ້ອຍອີກ. ໂອ້ ບໍ່ໄດ້ຢູ່ເຊົາ ລຸກຂຶ້ນມາຕ້ອງດຸເລີຍ. ຄືຕ້ອງເອົາຕົວຈິງໂລດເນາະ. ເຫັນດຸ ດຸຢູ່. ປີ້ງປາ ນີ້ປາຢູ່ໜອງຫຼືບໍ່? ເມື່ອຫຼັງປາຕຶກ ມື້ວານນີ້ໄດ້ຫົກເຈັດໂຕແຫຼະ. ເອົາມາ ອັນນີ້ ຂາຍ ໂອເຄ ທຸກມື້ນີ້ຂາຍຫຍັງ? ທຸກມື້ນີ້ຂາຍຫຍັງຢູ່ໃນສວນ? ມັນກໍເປັນລະດູມັນນະ. ລະດູນີ້ຂາຍຫຍັງ? ເຈົ້າ ລະດູນີ້ມັນເຮົາຂາຍພວກ ອ້ອຍບໍ່? ພວກອ້ອຍ ພວກຜັກ ພວກຫົວສີໄຄ ແມ່ນຫຍັງນະ. ລະດູທີ່ມັນໄດ້ ບວກໄປຊີ້ແຫຼະ. ລາຍໄດ້ປະຈຳ. ບໍ່ກິນ ລ້ຽງເປັດໄກ່ເສີມ. ຂາຍເປັດຂາຍໄກ່ນຳ. ຂາຍເປັດຂາຍໄກ່ນຳ ແມ່ນລະ. ສ່ວນຫຼາຍເຮົາຈະ ຕະກີ້ກໍມີຮ້ານກາງແຕ່ວ່າຢູ່ ເອົາ ກໍເຮັດວຽກຂາຍປູຂາຍປາ ເປັນພໍ່ຄ້າແມ່ຄ້ານີ້ແຫຼະ. ຢູ່ວຽງ. ຢູ່ວຽງນະ. ມັນກໍ ກໍເລີຍພໍຕູ້ພໍ່ຕາກໍເລີຍມີດິນດອນ ຕອນນີ້ມີມູນມີມັງໃຫ້ໃຊ້ເນາະ. ເພິ່ນພາເຮັດໄຮ່ເຮັດນາ ແລ້ວເຮັດນັ້ນເຮັດນີ້ ແລ້ວຄືວ່າໄດ້ກິນແບບທຳມະຊາດຫັ້ນນະ ມັນຄືວ່າງ່າຍແທ້ ປູກໃສ່ໂພນໃສ່ໂນນກໍໄດ້ກິນ. ຂາຍນຳ ໄດ້ລາຍໄດ້ເປັນ ແມ່ນລະ ແຕ່ລະມື້ເນາະ. ບັດນີ້ມັນເຮົາມັນເຮັດໃຫ້ໄດ້ດິນເຮົາໃຫ້ມັນໄດ້ຫັ້ນນະ. ກໍເລີຍປູກໄປເລື້ອຍໆ ປູກໄປເລື້ອຍໆ ແລ້ວຄືວ່າຂະຫຍາຍໄປເລື້ອຍໆນະ ງາມໄປເລື້ອຍໆ ກໍເລີຍມັກເລີຍ. ຕອນນີ້ເມຍບໍ່ຢູ່ຫວາ? ເມຍໄປທຳວຽກ ເດືອນ 5 ເດືອນກໍມາແລ້ວ ເຮັດຢູ່. ອັນນີ້ກໍສົນໃຈ ເພາະວ່າມື້ນັ້ນໄປບ້ານໝູ່ເນາະ ກໍເລີຍເຫັນເພິ່ນໄປບ້ານໝູ່ກໍລົມກັນວ່າເພິ່ນມີສວນ ກໍເລີຍວ່າ ໄປຢາມສວນເພິ່ນແດ່ ກໍເລີຍມາ. ກໍດີແລ້ວເນາະ ເພາະວ່າຄັນເຮົາມີດິນດອນຕອນຫຍ້ານີ້ນະ ເວົ້າງ່າຍໆ ເງິນຄຳກໍຢູ່ໃນປ່າ ກໍຢູ່ສວນເຈົ້າ. ແມ່ນ. ປ່າກໍຢູ່ໃນດິນເຈົ້າ. ໄກ່ກໍຢູ່ ຕຳບັກຖົ່ວກໍຢູ່ດິນຂອງເຈົ້າ. ໝາກກະເດັນກໍຢູ່ດິນຂອງເຈົ້າອີກ. ເຂົ້າກໍເຮັດກິນເອງ. ເປັດໄກ່ກໍຢູ່ດິນຂອງເຈົ້າອີກ. ແມ່ນເນາະ. ຕ່າງແຕ່ ກະຕ່າງຊັ້ນແຫຼະ ແຕ່ວ່າໝູນີ້ຄັນບໍ່ລ້ຽງກໍບໍ່ຊື້ເອົາເນາະ ກະຢ່າເນາະ. ແຕ່ວ່າອັນນີ້ທີ່ມັນຢູ່ໃນສວນເຈົ້າ ອັນນີ້ກໍໄດ້ຊື້ເນາະ. ໜ້ອຍນັກນານາ. ອ້ອຍສວນນີ້ກໍຢູ່ສວນເຮົາແມ່ນບໍ່? ແມ່ນລະ. ແນ່ ແມ່ນບໍ່ແນ່? ທັງຂາຍທັງກິນແດ່. ນັ້ນແຫຼະ. ແຂກໄປໄທມາ ອ້າຍນ້ອງມາກໍ ເຮືອນຊານບ້ານຊ່ອງ ອັນນີ້ກໍແມ່ນສ່ຳກັບເຮືອນສວນເພິ່ນເນາະ. ເຈົ້າ ພໍຢູ່ ມີນ້ຳມີໃນ ມີນ້ຳມີໃນ ມີ ປືນ ໃສ່ ມີໄຟ ແລ້ວກໍພໍຢູ່ລະມີໄຟຟ້າ ແລ້ວກໍມີນ້ຳບາດານເນາະ. ເຈົ້າ. ສອງຈຸດ ຈຸດນີ້ແດ່ ຈຸດນັ້ນແດ່. ງົວກໍມີ. ດຽວນີ້ມັນຂາຍອ້ອຍເນາະ ມີອ້ອຍ ເຈົ້າ ມີທຸກສິ່ງທຸກຢ່າງ ບໍ່ໄດ້ ໄປຕາມລະດູເດ້. ບໍ່ໄດ້ຊື້ວ່າຊັ້ນ ໄປຊື້ບາງສິ່ງບາງຢ່າງເນາະ. ຊື້ເກືອ ຊື້ແປ້ງຫຼາຍແຫຼະເນາະ ສ່ວນຫຼາຍເນາະ. ດຸຫຼາຍເພິ່ນແຫຼະ ພີ່ນ້ອງເອີຍ ດຸຫຼາຍ. ເອົາ ດຸຈົນ ເອົາເທົ່ານັ້ນເດີ ບັດນີ້ກະສຳລັບຄລິບຕົວນີ້ກະຊິພໍສ່ຳນີ້ແຫຼະເນາະ ເພາະເຮົາກໍມາຢາມເພິ່ນ ຕາມທີ່ເຮົາເວົ້າກັບເພິ່ນວ່າເຮົາຢາກມາຢາມ ເພິ່ນກໍຢາກໃຫ້ມາຫຼິ້ນເນາະ ເປັນຮັກເປັນແພງກັນໄປ ເຮົາກໍດີໃຈ. ເພິ່ນກໍພໍຢູ່ພໍກິນ ຢູ່ຕາມໄຮ່ຕາມນາ ຂາຍອັນນັ້ນອັນນີ້ ກໍຈະຕ້ອງດຸດັນ ເອົາທາງເນາະ. ຂອບໃຈເດີພີ່ນ້ອງທີ່ຕິດຕາມເດີ. ຂອບໃຈ. ຍົກເບຍແລ້ວເດ້ມຶງນະ. ເອີ.